ຄົນຮ້າຍກໍ່ເຫດດຶງສາຍຄໍຄຳຢູ່ທີ່ຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເມື່ອວັນທີ 2 ເດືອນ 4 2026 ທີ່ຜ່ານມາ, ແຕ່ວ່າໜີບໍ່ລອດເນາະ. ປະຊາຊົນພາກັນລຸມທຳຮ້າຍຮ່າງກາຍຈົນເສຍຊີວິດເນາະ. ມາຮູ້ທີຫຼັງຄືເປັນຄົນຫວຽດນາມເນາະທຸກຄົນ. ເຊິ່ງເຫດການແບບນີ້ເນາະ ເຮົາຈະເຫັນຢູ່ເລື້ອຍໆ. ເພາະວ່າຫຍັງ? ເພາະວ່າມັນເປັນຊ່ວງທີ່ເສດຖະກິດບໍ່ດີເນາະ, ບາງຄົນຕົກງານ ບໍ່ມີວຽກເຮັດ ກະພາກັນຜັນໂຕມາກາຍເປັນໂຈນ ເປັນຂະໂມຍເນາະ, ຂີ້ລັກງັດແງະເນາະ. ອັນນີ້ກະບັນຫາພວກນີ້ເນາະ ນັບມື້ນັບຊິຫຼາຍຂຶ້ນເນາະ. ເພາະວ່າຖ້າຫາກບັນຫາຢາເສບຕິດ ນ້ຳກະທ່ອມ ອີ່ຫຍັງຕ່າງໆເນາະ ກະມີຜົນເນາະ ເຮັດໃຫ້ເລື່ອງພວກນີ້ມັນຫຼາຍຂຶ້ນ ຫຼາຍຂຶ້ນເນາະ. ແຕ່ຄົນທີ່ໄປທຳຮ້າຍຮ່າງກາຍເນາະ ໂຈນ ຄົນທີ່ປຸ້ນສາຍຄໍຄຳນີ້ນະ ຈົນເສຍຊີວິດນີ້ ຜິດກົດໝາຍເນາະ. ບໍ່ຮູ້ວ່າກົດໝາຍລາວມີຫຼືບໍ່ຄຸ້ມຄອງມະນຸດຄົນຄືກັນນີ້ເນາະ. ຖ້າຫາກກົດໝາຍລາວບໍ່ມີຂໍ້ນີ້ ຖືວ່າກົດໝາຍລາວເຖື່ອນແຮງເດ້ເນາະ. ຖ້າເປັນຕ່າງປະເທດນີ້ຜິດເນາະ, ຄົນທີ່ຂ້າລາວ ເຮັດໃຫ້ລາວເສຍຊີວິດນີ້ຜິດເຕັມໆເນາະ. ເຖິງເຂົາຊິເປັນໂຈນ ເປັນຂະໂມຍເນາະ ລັກປຸ້ນຈີ້ຊິງຊັບເງິນເຈົ້າໄປຫຼາຍສ່ຳໃດ ເຈົ້າກໍບໍ່ມີສິດທີ່ຈະໄປຂ້າເຂົາເນາະ ໄປທຳຮ້າຍຮ່າງກາຍເຂົາຈົນເສຍຊີວິດເນາະ. ເຈົ້າມີສິດແຕ່ຈັບເຂົາໄດ້ ແລ້ວກະມາລົງໂທດຕາມລະບຽບກົດໝາຍເນາະ, ບໍ່ແມ່ນໄປຂ້າໄປຕີເຂົາເນາະ. ອັນນີ້ຖືວ່າເປັນສິ່ງທີ່ກົດໝາຍໂລກເຂົາຮັບບໍ່ໄດ້ເນາະ. ຄົນທີ່ລຸມຕີລາວຈົນເສຍຊີວິດຫັ້ນນະເນາະ ດີບໍ່ດີເຈົ້າຫັ້ນກໍຈະຖືກຈຳຄຸກເນາະ, ຖືກປັບໃໝ ເພາະວ່າມັນເປັນການຂ້າຄົນອື່ນໂດຍເຈດຕະນາເນາະ.